ໂທ້ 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 ພໍ່ແມ່ພີ່ນ້ອງ ຄົນໂຄດຫຼາຍເລີຍ ເບິ່ງເນາະ ເຕັມ. ໄປກ່ອນກໍໄດ້ ເຈົ້າໄປກ່ອນ. ໂທ້ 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 ພີ່ນ້ອງ ທາງຫຼັງເຮົາກໍຍັງມີຢູ່ ບັກຫຼາຍໆ ຫຼາຍຮ້ອຍຄົນເຕີບເນາະ ມື້ນີ້ບໍ່ໄດ້ມາດົນເຕີບ ມາຊຸດນີ້ ປາໂທ້ ຄົນແໜ້ນໜາເນາະ. ສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ກະມາພົບພໍ້ກັນໃນຍາມເຊົ້າໆເລີຍພໍ່ແມ່ພີ່ນ້ອງ. ບ່າວລີຕື່ນມື້ນີ້ຕີ 4 ເນາະ ກະກຳລັງລໍຖ້າລົດພໍ່ແມ່ພີ່ນ້ອງ ບ່າວລີຈະອອກເດີນທາງໄປທີ່ນະຄອນຫຼວງວຽງຈັນເນາະ ພໍ່ແມ່ພີ່ນ້ອງເນາະ. ກະເຊິ່ງວ່າຈະໄປເຮັດຫຍັງ ອັນນັ້ນກະຄອຍໄປລຸ້ນໄປຊົມນຳກັນ. ແຕ່ສຳລັບຄລິບນີ້ບ່າວລີຈະອັບເດດເນາະ ການເດີນທາງຂອງບ່າວລີຈາກບ້ານຂອງບ່າວລີນີ້ເນາະ ໄປຫາເມືອງຫ້ວຍຊາຍ ແລ້ວກໍເຂົ້າໄປບໍ່ເຕັນ ເພື່ອຈະໄປຂຶ້ນລົດໄຟ ແລ້ວກໍຂີ່ໄປທີ່ນະຄອນຫຼວງວຽງຈັນເນາະ. ກະເປັນໄລຍະທາງທີ່ວ່າ ໂອ້ໂທ້ ໄກພໍສົມຄວນເນາະ. ຕອນນັ້ນຖ້າຂີ່ລົດເມເນາະ ລົດບັສ ກະໃຊ້ເວລາຢູ່ມື້ໜຶ່ງຄືນໜຶ່ງ ພໍ່ແມ່ພີ່ນ້ອງ. ແຕ່ຕອນນີ້ມີລົດໄຟ ກະໜ້າຈະໃຊ້ເວລາຢູ່ມື້ໜຶ່ງເນາະ. ກະຄອຍໄປລຸ້ນໄປຊົມນຳກັນວ່າສຳລັບມື້ນີ້ບ່າວລີຈະໄປຮອດໃສເນາະ ແລ້ວກໍຈະໄປພົບໄປພໍ້ອັນໃດແດ່ ກະໄປຕິດຕາມຮັບຊົມນຳກັນເນາະ ພໍ່ແມ່ພີ່ນ້ອງ. ຕອນນີ້ຕີ 4 ເນາະ ລໍຖ້າລົດຢູ່ ພໍ່ແມ່ພີ່ນ້ອງ. ທີແລກເຮົາກໍຄິດວ່າຈະເປັນທາງປູຢາງມາໄກເດ້ ມາປະມານ 3-4 ກິໂລແມັດ ກະໝົດເນາະ. ອັນນີ້ກໍເປັນສະພາບທາງ ແລ້ວກໍວິວທຳມະຊາດທີ່ເຮົາຈະເດີນທາງເຂົ້າສູ່ຕົວແຂວງ. ສະພາບເສັ້ນທາງກໍຈະປະມານນີ້ ແຕ່ກໍດີເຕີບເນາະ ຖ້າທຽບກັບຕອນນັ້ນ ພໍ່ແມ່ພີ່ນ້ອງ. ອັນນີ້ກໍຖືວ່າໄປແບບສະບາຍເລີຍ ບໍ່ມີບ່ອນຄອງ ບໍ່ມີບ່ອນຄາອີ່ຫຍັງເນາະ. ມັນອາດຈະເປັນຫຼຸມເຫຼືອໜ້ອຍໜຶ່ງ ຜາບໍ່ນີ້ ງາມເຕີບເນາະ. ດຽວຖ້າເຮົາລົງໄປລຸ່ມໜ້ອຍໜຶ່ງ ຈະມີນ້ຳຕົກຢູ່ເນາະ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ຝົນຕົກມື້ວານມື້ນີ້ ກໍເລີຍເຮັດໃຫ້ການເດີນທາງຂອງເຮົາບໍ່ມີຂີ້ຝຸ່ນ. ຖ້າເປັນຕອນຍາມແລ້ງນີ້ ໂອ້ໂຫ ຝຸ່ນຫຼາຍພໍສົມຄວນ. ແນ່ເນາະ ຕອນນີ້ເຮົາຮອດນ້ຳຕົກຕາດເປັນທີ່ຮຽບຮ້ອຍນີ້. ອັນນີ້ກໍຄືເປັນສະຖານທີ່ນ້ຳຕົກຕາດ ເປັນແຫຼ່ງທ່ອງທ່ຽວເນາະ. ເພິ່ນຍັງບໍ່ໄດ້ມາປັບປຸງເທື່ອ. ອູ້ ນ້ຳຕົກ ເປັນແຫຼ່ງທ່ອງທ່ຽວຂອງເມືອງຜາອຸດົມແຫຼະ ພໍ່ແມ່ພີ່ນ້ອງ. ພຸ້ນນະ ໃສດີຂະໜາດນັ້ນ. ເຮົາເດີນທາງກັນຕໍ່ ພໍ່ແມ່ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ບ່າວລີກະມາຮອດນີ້ ສະຖານີລົດເນາະ ທີ່ແຂວງບໍ່ແກ້ວ ຈະຂຶ້ນລົດຕູ້ເນາະ ໄປທີ່ບໍ່ເຕັນເນາະ ໄປຂຶ້ນລົດໄຟຢູ່ຫັ້ນ ພໍ່ແມ່ພີ່ນ້ອງ. ຕອນນີ້ຢູ່ທີ່ແຂວງບໍ່ແກ້ວແລ້ວ ຈະຂຶ້ນລົດໄຟໄປ ຍັງອີກ ໂອ້ ຫຼາຍຊົ່ວໂມງເຕີບ ພໍ່ແມ່ພີ່ນ້ອງ. ອັນນີ້ເປັນຄິວລົດເນາະ ຄິວລົດເມ ລົດຕູ້ ລວມກັນຢູ່ນີ້ແລ້ວເນາະ. ນີ້ ບ່າວລີຢູ່ທີ່ຊ່ອງນີ້ເນາະ ຫ້ວຍຊາຍ ຫຼວງນ້ຳທາເນາະ ຄືເຮົາຈະເດີນທາງໄປຫຼວງນ້ຳທາ ພໍ່ແມ່ພີ່ນ້ອງ. ຫ້ວຍຊາຍ ສະຖານີລົດໄຟນາເຕີຍ. ເນາະ ລົດຄັນນີ້ເຮົາຈະໄປ. ອັນນີ້ເປັນວິວຢູ່ເຂດນີ້ ພໍ່ແມ່ພີ່ນ້ອງ. ກະໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍຄືເຮົາໄດ້ຂຶ້ນລົດເປັນທີ່ຮຽບຮ້ອຍເນາະ ແຕ່ວ່າ ປາໂທ້ ນັ່ງຢູ່ຫຼັງເຕີບ ສຸດທ້າຍເລີຍ ໜ້າຈະເມົາລົດ. ແຕ່ກີ້ກິນຢາຫ້າມຮາກໄປສອງເມັດດ້ວຍກັນ ໜ້າຈະເອົາຢູ່ຢູ່ເນາະ ຖ້າບໍ່ຢູ່ກໍໝົດສີ່ເມັດເລີຍແຫຼະນີ້. ມີຢູ່ສີ່ເມັດ ແຕ່ວ່າເຮົາກິນໄປສອງເມັດ. ໄລຍະທາງກໍໄກເຕີບເລີຍ ພໍ່ແມ່ພີ່ນ້ອງ ເພາະວ່າເຮົາເຄີຍຂີ່ລົດແບບນີ້ນະ ເຄີຍເມົາເນາະ ເມົາຕະຫຼອດເລີຍແຫຼະ ທຸກຄັ້ງທີ່ຂີ່ ກະໄດ້ກິນຢາເຂົ້າໄປ ໜ້າຈະຊ່ວຍໄດ້ຢູ່. ໃຊ້ເວລາຢູ່ເດີນທາງນີ້ ໃຊ້ເວລາຢູ່ປະມານ 5 ຊົ່ວໂມງເນາະ ຈາກແຂວງບໍ່ແກ້ວໄປທີ່ນາເຕີຍເນາະ ໄປຂຶ້ນລົດໄຟຢູ່ຫັ້ນປະມານ 5 ຊົ່ວໂມງ ປະມານນັ້ນ 5-6 ຊົ່ວໂມງເນາະ ຖ້າຫາກວ່າບໍ່ແວະຫຼາຍບ່ອນຫັ້ນນະ. ຖ້າວ່າທາງໂຊເຟີເພິ່ນແວະຫຼາຍບ່ອນກະຈະຍາວໄປກວ່ານັ້ນເນາະ. ກະຄົນກະມີຫຼາຍຢູ່ເນາະ ເຮົາມາບໍ່ທັນຖ້ຽວທຳອິດ ຖ້າທັນຖ້ຽວທຳອິດກໍໜ້າຈະໄປໄກເຕີບລະ ແຕ່ບໍ່ທັນກໍບໍ່ເປັນຫຍັງ ຂໍໃຫ້ມັນທັນລົດໄຟກໍພໍເນາະ. ໂອເຄເນາະ ຕອນນີ້ກະສັ່ງເຝີໄດ້ເປັນທີ່ຮຽບຮ້ອຍ. ໂອ້ ໜ້າແຊບຂະໜາດເນາະ. ແລ້ວກໍຜັກກັບຂອງເຮົານີ້ ມີໝາກຖົ່ວ ແລ້ວກໍຜັກອັນນີ້ນະ. ມາເດີ ກິນເຂົ້າສວຍນຳກັນ. ໂທ້ ເມື່ອຍເຕີບຂີ່ລົດ ນັ່ງນອນເນາະ ມັນວິນຫົວພໍ່ແມ່ພີ່ນ້ອງ ປາກິນຫຍັງບໍ່ໄດ້ເນາະ ຕ້ອງແບບນີ້ແຫຼະ ກິນເຝີເອົາເນາະ ແກ້ເມົາ. ມາກິນເຂົ້ານຳກັນພໍ່ແມ່ພີ່ນ້ອງ ຕອນສວາຍເນາະ ເມົາລົດແບບນີ້ ສົດນ້ຳຮ້ອນໆແບບນີ້ແຫຼະເນາະ. ປຸງເປັນທີ່ຮຽບຮ້ອຍເນາະ ແຊບລະ ກະປິ. ຂອບໃຈແລ້ວ ເຜັດ. ຍັງວິນຫົວຢູ່ພໍ່ແມ່ພີ່ນ້ອງ ປາດໂທ້ ລອງໝາກເຜັດເບິ່ງເນາະ ຕາມດ້ວຍຜັກອັນນີ້ ຜັກຫຍັງນະ ຜັກອັນນີ້ພໍ່ແມ່ພີ່ນ້ອງ ບົວລະພາເນາະ. ໂອເຄ ດຽວບ່າວລີກິນເຂົ້າກ່ອນເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະເດີນທາງມາຮອດສະຖານີລົດໄຟນາເຕີຍເປັນທີ່ຮຽບຮ້ອຍເນາະ. ນີ້ ກ່ອນຈະມາຮອດ ພໍ່ແມ່ພີ່ນ້ອງ ຖືວ່າສົມຄວນເລີຍເນາະ ຂີ່ລົດນະ ເມື່ອຍຂະໜາດ. ຂຶ້ນລົດຕັ້ງແຕ່ຕອນ 7 ໂມງ 7 ໂມງປາຍເນາະ ຕອນນີ້ເກືອບຮອດ 2 ໂມງແລ້ວເນາະ. ສະຖານີນາເຕີຍ. ຂີ່ລົດໄຟກໍຖືວ່າສະບາຍແລ້ວເນາະ ພໍ່ແມ່ພີ່ນ້ອງ. ມັນເມື່ອຍຢູ່ບ່ອນເຮົາຂີ່ລົດຕູ້ລົດຫຍັງນີ້ແຫຼະ ກ່ອນຊິມາຮອດນີ້ເນາະ. ໂທ້ໆໆ ສົມບຸກສົມບັນ ພໍ່ແມ່ພີ່ນ້ອງ. ທາງນີ້ກໍຈະເປັນຮ້ານຂາຍຂະໜົມ. ບ່າວລີຊື້ປີ້ມາເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ຕະກີ້ເນາະ ເຂົ້າໄປຊື້ປີ້ ປີ້ໜຶ່ງ. ຕູ້ເບີ 14 ບ່ອນນັ່ງ 086 ເນາະ. ບ່ອນນັ່ງແຂງ. ລາຄາຢູ່ທີ່ 419,000 ພໍ່ແມ່ພີ່ນ້ອງ. ນີ້ໆ ລາຄາມັນເນາະ 419,000. ເວລາອອກນີ້ ເວລາອອກແມ່ນຕົວນີ້ ຕົວນີ້ 12 ໂມງ 26. ໂອເຄ ໄດ້ເປັນທີ່ຮຽບຮ້ອຍ ດຽວເຮົາຈະເຂົ້າໄປລໍຖ້າຢູ່ທາງໃນເນາະ. ອັນນີ້ກໍຄືເປັນຊ່ອງທີ່ເຮົາຈະເຂົ້າໄປ. ໄປວຽງ 2 ໂມງ 26 ນາທີເນາະແມ່. ແມ່ນແຫຼະ ແມ່ນແຫຼະ. ໂອ້ ໄປກິນເຝີບໍ່ທັນລະຕິ. 2 ໂມງ 26 ດຽວນີ້ຈະຮອດ 2 ໂມງແລ້ວຕິ. ຮອດລະ. ຍັງ 30 ນາທີ ຍັງ 30. ໂອ້ ບໍ່ທັນແລ້ວເນາະ. ກິນຂະໜົມເອົາ ຊື້ຂະໜົມພໍບັນເທົາໄປກ່ອນ. ອອກໄວແລ້ວເນາະ ຕອນນີ້ເນາະ ປະມານ 3 ໂມງແລ້ວ. ແມ່ນເນາະ. ດຽວນີ້ມີແຕ່ຖ້ຽວດຽວຕິເຂົາວ່ານະ. ຖ້ຽວໜຶ່ງຕໍ່ມື້. ລົດໄຟຄວາມໄວບໍ່ມີດອກ. ໂທ້ໆໆໆ. ດຽວເຮົາຈະໄປນັ່ງລໍຖ້າທາງໃນເນາະ ຢູ່ທາງນອກມັນຮ້ອນ. ໂທ້ໆໆໆ ພໍ່ແມ່ພີ່ນ້ອງ ຄົນໂຄດຫຼາຍເລີຍ ຄົນເຕັມ. ໄປກ່ອນກໍໄດ້ ເຈົ້າໄປກ່ອນ. ໂທ້ໆໆໆ. ທາງຫຼັງເຮົາກໍຍັງມີຢູ່ ບັກຫຼາຍໆ ຫຼາຍຮ້ອຍຄົນເຕີບເນາະ ມື້ນີ້ບໍ່ໄດ້ມາດົນເຕີບ ມາຊຸດນີ້ ປາໂທ້ ຄົນແໜ້ນໜາເນາະ. ຕອນນີ້ຄົນລໍຖ້າທີ່ຈະອອກໄປຫາລົດໄຟເນາະ ແຈ້ງປີ້ແລ້ວກໍອອກໄປຫາລົດໄຟນີ້. ບ່ອນນີ້ກໍຄືບ່ອນກວດປີ້ນະ. ຢູ່ພີ້ກໍຍັງມີບັກຫຼາຍເນາະ. ໂທ້ໆໆໆໆ ສົມຄວນກໍເນາະ ແໜ້ນໜາຊິນີ້. ລໍຖ້າແຈ້ງປີ້ ນີ້ເນາະ. ຕອນນີ້ກະເຮົາອອກມາທາງບ່ອນທີ່ເຮົາຈະຂຶ້ນລົດໄຟເປັນທີ່ຮຽບຮ້ອຍເນາະ. ບ່ອນເຮົາຈະຂຶ້ນກໍຄືເປັນຕູ້ເບີ 14 ເນາະ ພຸ້ນເນາະ. ອັນນີ້ເປັນຊ່ອງທີ 10. ພຸ້ນເນາະ. ຄົນຫຼາຍຂະໜາດເລີຍ. ອັນນີ້ຕູ້ເບີ 11 ເບີ 11 ບ່ອນເຮົາຈະໄປກໍຄືເບີ 14. ໂອເຄເນາະ ພໍ່ແມ່ພີ່ນ້ອງ ກໍຄືຕອນນີ້ລົດມາຮອດເປັນທີ່ຮຽບຮ້ອຍ. ຕູ້ເຮົາຈະຂຶ້ນກໍຄືຕູ້ເບີ 14. ບ່ອນນັ່ງຢູ່ທີ່ 0686 ນີ້ ຈະປະມານນີ້ເນາະ. ໂອ້ ເຢັນຈຽບເລີຍ 086 ມັນຈະມີເບີຢູ່ແບບນີ້ນະ 086 86 ໜ້າຈະແມ່ນບ່ອນນີ້. ໜ້າຈະແມ່ນບ່ອນນີ້ນະ 86. ໜ້າຈະແມ່ນບ່ອນນີ້ເນາະ. ໂອເຄ ໄປຢູ່. ນີ້ກໍຄືບ່ອນນັ່ງກະຈະປະມານນີ້ເນາະ ເປັນແບບມີໂຕະອອກມາແບບນີ້ນະ ແລ້ວກໍນັ່ງໄດ້ສາມຄົນເນາະ ສາມຄົນ. ທາງນີ້ກໍນັ່ງໄດ້ສາມຄົນ. ລົດເລີ່ມອອກເດີນທາງແລ້ວ ພໍ່ແມ່ພີ່ນ້ອງ ກໍຄືເກືອບວ່າຕົງເປະເນາະ ເພິ່ນຂຽນໃສ່ປີ້ກໍຄື 14 ໂມງ 26 ອັນນີ້ 14 ໂມງ 27 ເນາະ. ກໍຄືບ່າຍ 2 ໂມງ 27 ນາທີ. ເຮົາມາເບິ່ງນຳກັນວ່າໄປຮອດວຽງຫັ້ນຈະໃຊ້ເວລາຈັກຊົ່ວໂມງເນາະ. ໄລ່ໄປນຳກັນ 14 ໂມງ 27 ເນາະ ຈື່ນຳກັນເດີພໍ່ແມ່ພີ່ນ້ອງ. ດຽວໄປພຸ້ນຈະໃຫ້ເບິ່ງອີກເທື່ອໜຶ່ງວ່າເຮົາໄປຮອດວຽງຈັກຊົ່ວໂມງຈັກນາທີເນາະ. ເລີ່ມອອກເດີນທາງແລ້ວນີ້. ອັນນີ້ກໍຄືເປັນທາງລົດໄຟລາວຈີນເນາະ. ເຮົາຂີ່ມື້ນີ້ກໍຄືຈາກຕົ້ນທາງໄປຫາປາຍທາງເລີຍແຫຼະ ກໍຄືຈາກບໍ່ເຕັນ ຫຼວງນ້ຳທາ ຈົນໄປຮອດນະຄອນຫຼວງວຽງຈັນເນາະ. ນີ້ ວິວທຳມະຊາດ. ຖືວ່າດົນເຕີບເນາະ ໃນຮອບປີນີ້ ທີ່ບໍ່ໄດ້ມາ ພໍ່ແມ່ພີ່ນ້ອງກໍ ໂອ້ ດົນເຕີບ ດົນພໍສົມຄວນເລີຍແຫຼະ ຈົນລືມວິທີໄປລະ ວ່າຊິຊື້ປີ້ບ່ອນໃດ ຊິເຮັດແນວໃດ. ລາຄາປີ້ເນາະ ລາຄາປີ້ໂດຍສານຢູ່ທີ່ 419,000 ພໍ່ແມ່ພີ່ນ້ອງ. ຖ້າຄິດໄລ່ເປັນເງິນບາດເນາະ ເບິ່ງເທົ່າໃດ 419,000 ກີບ 419,000 ສົມມຸດວ່າຮ້ອຍໜຶ່ງ 70 ພັນເນາະ ຖືກຢູ່ 598 ບາດເນາະ ປະມານນັ້ນ 598 ບາດ. ຖ້າໄປກັບກໍ 1,000 ກວ່າບາດເນາະ ກໍຖືວ່າບໍ່ໄດ້ຖືກ ແລ້ວກໍບໍ່ໄດ້ແພງນະ ກໍຖືວ່າຄຸ້ມຄ່າແຫຼະເນາະ ໃນການເດີນທາງ. ໂອ້ ໝູ່ບ້ານນີ້ ອັນນີ້ເປັນ ຍັງຢູ່ແຂວງຫຼວງນ້ຳທາເນາະ. ສຽງກໍງຽບເດ້ ພໍ່ແມ່ພີ່ນ້ອງ ງຽບຈິງເນາະ ຕາມຂີ່ມາ. ກະໂອເຄເນາະ ຫຼັງຈາກທີ່ເຮົາເດີນທາງມາ 5 ຊົ່ວໂມງເຕັມໆເນາະ ຕອນນີ້ກະມາຮອດນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ. ກະຕອນນີ້ລົດໄຟກຳລັງຈະຈອດແລ້ວແຫຼະ ດຽວລົງໄປເນາະ ຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ກະຄືເປັນສະຖານີຢູ່ທີ່ນະຄອນຫຼວງວຽງຈັນເນາະ. ມາຮອດມາເຖິງແລ້ວ 5 ຊົ່ວໂມງເຕັມໆ ໃນການນັ່ງລົດໄຟຂອງເຮົາໃນມື້ນີ້ ກະ ໂອ້ໂຫ ເມື່ອຍ ບໍ່ເຫັນຫຍັງແຫຼະ ນອນຢ່າງດຽວເນາະ. ໂອເຄເນາະ ຕອນນີ້ເຮົາກະລົງຈາກລົດໄຟເປັນທີ່ຮຽບຮ້ອຍນີ້ ທາງທີ່ເຮົາຈະໄປ ທາງອອກເນາະ ກະຄົນຫຼາຍພໍສົມຄວນ ພໍ່ແມ່ພີ່ນ້ອງ. ພຸ້ນ ປານມົດອອກຮູເລີຍ ພໍ່ແມ່ພີ່ນ້ອງ. ປາໂທ້ ໂທ້ ໂທ້ ຄົນຫຼາຍແຮງເນາະນີ້ ທາງອອກ ພຸ້ນ ຮອດແລ້ວເດີພໍ່ແມ່ພີ່ນ້ອງ. ໂອເຄເນາະພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກໍຈະເອົາໄວ້ປະມານນີ້ກ່ອນເນາະ. ກໍມາຮອດເປັນທີ່ຮຽບຮ້ອຍເນາະ ວຽງຈັນ ພໍ່ແມ່ພີ່ນ້ອງ. ກໍສຳລັບຄລິບນີ້ບ່າວລີຂໍຕົວພັກຜ່ອນກ່ອນ ຊອກທີ່ພັກທີ່ນອນກ່ອນເນາະ ແລ້ວພົບກັນໃໝ່ ສະບາຍດີ.